ນີ້ໄຄແດ່ ຫົວຄຳກະໄຄຂຶ້ນມາເນາະ. ມື້ນີ້ນີ້ກະມາແພັກໝາກເລັ່ນທຸກຄົນເນາະ ມາແພັກຂາຍ. ປາໂທ້ ຊຸດກ່ອນນີ້ເຮັດຄັກແທ້ຄັກວ່າ. ຮະ ເຮັດສ່ຳເກົ່າຫັ້ນແຫຼະຂ້ອຍວ່ານະ ແຕ່ພາສາລາວຄໍຄວາຍຫຼາຍໆ ໄມ້ໂທ ໄມ້ໂທແຫຼະເນາະ. ໄມ້ແມັດ ແບບມັນຈຶ່ງຄັກນະ. ໂອ້ຍ ດຸຂຶ້ນໃຫ້ລາວໜ້ອຍກ່ອນ ເຈົ້າມັນມັກກັນເຮັດອັນນີ້ ປຸບ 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 ປຸບ. ເຈົ້າຄິດເບິ່ງ ຊົ່ວຊິເຮັດອັນນະ ຊັ້ນວາງເຄື່ອງ ຊົ່ວຊິອັນນັ້ນ ມັນຕ້ອງມີປະມານນັ້ນແຫຼະ. ບໍ່ຮອດນີ້ກະໄດ້. ເບິດລະ ເວົ້າເລື່ອງເຕົາໄຟເດ້ຊີ້ນະ ຄືວ່າເຕົາໄຟບໍ່ໃຊ້ເລີຍ. ຂ້ອຍວ່າເຕົາ ຄືນທຸກຄົນ ສະບາຍດີເດີ ສະບາຍດີ. ມື້ນີ້ນີ້ກະອູຄຳມາ ສະບາຍດີ ແພັກອັນນ່າ ໝາກເລັ່ນວ່າຊັ້ນ. ມື້ອື່ນເຮັດແຈ່ວກິນ. ຊື້ໜ່ວຍໃຫຍ່ມາເຮັດຕຳແຈ່ວ ໄປເຮັດມື້ອື່ນ ໜ້າຈະໄດ້ລວມກັນນີ້ແຫຼະ ເບິ່ງນີ້ຄລິບນີ້ ມື້ອື່ນຊິຕຳແຈ່ວແຕ່ເຊົ້າ. ຊ່ວງນີ້ນີ້ກະບໍ່ຮູ້ຊິເຮັດຈັ່ງໃດແລ້ວນະອູເນາະ. ດຽວຂ້ອຍປິດແຟລດກ່ອນດີກວ່າ ຫົວເຈົ້າເຫຼື້ອມໂພດ. ໄຄແດ່ ຫົວຄຳກະໄຄຂຶ້ນມາເນາະ. ມື້ນີ້ນີ້ກະມາແພັກໝາກເລັ່ນທຸກຄົນເນາະ ມາແພັກຂາຍ. ປາໂທ້ ຊຸດກ່ອນນີ້ເຮັດຄັກແທ້ຄັກວ່າ. ຮະ ເຮັດສ່ຳເກົ່າຫັ້ນແຫຼະຂ້ອຍວ່ານະ ເນາະ. ເພາະເຮົາເຮັດຂາຍ ເຮົາຊິໄປເຮັດໃຫຍ່ຂຶ້ນເຮັດຫຍັງ? ໄປລອງເຮັດຊື່ໆ. ຢ່າເລີຍ ເຮັດ 5,000 ກີບນະ ມັນໜ້າຊື້ເດ້ຂ້ອຍວ່າ. ໄປເຮັດຕຳອັນໜຶ່ງຊີ້ນະ ແຕ່ວ່າ ອັນ 10,000 ອັນໃດ 10,000? ເມື່ອກີ້ນີ້ເຮັດຂອງຊິ ອັນເຮັດແພັກ ບໍ່ ເຮົາວ່າຢາກເຮັດແພັກເຍືອ 10,000 ລອງເບິ່ງ 5,000 ລອງເບິ່ງ ລອງມາເຮັດແລ້ວມັນຄືວ່າຊິບໍ່ໄດ້ກຳໄລ ເຮົາກໍເລີຍຊິມາເຮັດແນວນີ້ຄືເກົ່າ. ແຕ່ລະຄືນທຸກຄົນ ແຕ່ລະມື້ມາແພັກໝາກເລັ່ນຂາຍນີ້ ມັນກໍໜ້າຊື້ຢູ່ 5,000 ສ່ຳມັນເລີຍເນາະ. ເຮັດຄືວ່າ ໂອ້ ໄດ້ຫຼາຍເນາະ 5,000 ຊີ້ນະ ທີ່ຈິງມັນກໍໄດ້ໜ້ອຍດຽວ. ລູກກໍແພັກອອມອັນນັ້ນ. ກໍແມ່ນລະ ແພັກດີ ໆ. ລູກຄືບໍ່ເອົານຳມາມັດແອວນີ້ລະເຮັດ ຄືຊິຫາແຫຼະ ມັນບໍ່ໄດ້ອັນໃດຂະໜາດ ແທ້ ມັນບໍ່ເຄັ່ງບໍ່ງານກໍ ມັນມັດໃສ່ແອວແມ່ ມັນບໍ່ມີ ມັນມືເຮົາໄດ້ເຮັດໝົດຈຸເບື້ອງນະ. ແມ່ນແຫຼະ ໄປເຮັດຂອງກິນຂອງເດີ ມືມັນເຄັ່ງມາ ດຽວນີ້ມືຕາມື ທີ່ຈິງເຮັດກໍດີເດ້ ເອົາເຊືອກຟາງມາມັດ ແລ້ວກໍຮັດໃສ່ແອວນີ້ ມັນກໍບໍ່ໄດ້ມີ ໄດ້ຟືດໄດ້ຟາດ ເຊືອກຟາງຊື່ ເຮັດຊະ ອຸຄຳເອີຍ. ອັນເຮັດອັນນີ້ຂາຍນະ ແລກໆ ຢ້ານບໍ່ໄດ້ຂາຍ ບັດສຸດທ້າຍນະ ຜູ້ໃດມາກໍຈັບເອົາ ຈັບເອົາເນາະ. ຄືວ່າມີແຮງແມ່ນບໍ່? ມາແພັກໝາກເລັ່ນຂາຍທຸກຄົນ ແຕ່ລະມື້ນີ້ລາຍໄດ້ເປັນຈັ່ງໃດ ອຸຄຳ ລາຍໄດ້ຮ້ານຊ່ວງນີ້? ໂອເຄເລີຍ. ໂທ້ ໂອເຄ ໂອເຄ. ໃສ່ຝຸ່ນຜັກດີກວ່າມື້ອື່ນນີ້ ໃສ່ຝຸ່ນຜັກ. ປົກກະຕິກໍຂ້ອຍຫົດຫັ້ນແຫຼະ ແຕ່ວ່າຊ່ວງນີ້ນີ້ຂ້ອຍບໍ່ໄດ້ຫົດ ໄປຈັດມາລະ. ດຽວຈັກໜ້ອຍຂ້ອຍຊິໄປຫົດນ້ຳສວນກ່ອນ ຄ່ຳແລ້ວທຸກຄົນ ແຕ່ກໍບໍ່ໄດ້ຫົດນ້ຳສວນປານນີ້. ດຽວຈັກໜ້ອຍໄຕ້ໄຟໄຕ້ໂຄມແລ້ວໄປຫົດນ້ຳສວນເນາະ ສວນຜັກ. ໃຫ້ອຸຄຳມາເຮັດອັນນີ້ກ່ອນໜ້ອຍໜຶ່ງເນາະ. ດຽວມາເບິ່ງນຳກັນທຸກຄົນເນາະ. ດຽວນີ້ນີ້ແພັກຂາຍມັນກໍພໍໄດ້ຂາຍເນາະອູເນາະ. ລາຍໄດ້ຮ້ານກໍຖືວ່າໂອເຄເລີຍເນາະອູເນາະ. ແມ່ນ ທີ່ວ່າເຮົາເຮັດມາກໍໄດ້ ໄດ້ຂາຍດີໆ ກໍໄດ້ໝື່ນ ໄດ້ມື້ລະ 10,000 ປາຍ ບາງເທື່ອເກືອບໄດ້ 20,000 ກໍມີເດ້. ແຕ່ວ່າເຮົາແຍກກຳໄລມາກໍປະມານ 1,000 ເນາະ ອຸຄຳເນາະ. ກໍປະມານ 800 900 ບໍ່ຫຼຸດ 800 900 ຕໍ່ມື້ເນາະ ອູເນາະ. ແມ່ນ ເຮົາຂາຍເຄື່ອງນີ້ກໍໄດ້. ໂອ້ ຄັນທຽບວ່າໄດ້ເດືອນໜຶ່ງມັນກໍໄດ້ຫຼາຍເດ້ທຸກຄົນເນາະ. ຕົກປະມານ ລາຄານີ້ 20,000 ປາຍກວ່າບາດນັ້ນລະ. ແຕ່ລະມື້ ແຕ່ລະເດືອນ ແຕ່ລະເດືອນໄດ້ປະມານ 20,000 ກວ່າບາດ 20,000 ກວ່າບາດ ຄັນທຽບ. ແຕ່ວ່າພໍເຮົາໄດ້ເງິນມາ ເຮົາເຫັນທຸກຄົນເຫັນບໍ່ ເຫັນຮ້ານບໍ່? ເຮົາກໍໄປຊື້ເຄື່ອງເຂົ້າຮ້ານ ຊື້ເຄື່ອງເຂົ້າຮ້ານ ຊື້ເຄື່ອງເຂົ້າຮ້ານ ຊື້ຈົນກວ່າຊິບໍ່ມີຫຍັງຊື້ພຸ້ນແຫຼະ. ແຕ່ກໍເປັນໄປບໍ່ໄດ້ດອກເນາະ ອູເນາະ. ຊິມາຈັດ ນ້ອງອູກັບຕົວຊິຈັດຮ້ານໃໝ່ຢູ່. ວ່າເຮົາຊິຊື້ອັນພວກອັນເຄື່ອງໃຊ້ເຂົ້າມານີ້. ແລ້ວວ່ານ້ອງອູລອງຊານ ເມື່ອກີ້ຈະວ່າຈະຂະຫຍາຍຮ້ານຫຍັງເກາະ? ຫື? ຈະຊິຂະຫຍາຍຮ້ານຫຍັງເກາະເມື່ອກີ້? ແປງຮ້ານໃຫ້ໂຊນນັ້ນຂາຍ. ຂ້ອຍວ່າເຮົາຂາຍບໍ່ໄດ້ລະບໍ່? ໄດ້. ເຮົາເປຍຫວຍບໍ່ໄດ້ ລາຄາຫວຍດຽວນີ້ຂຶ້ນຟຸ້ງເລີຍເວີຍ. ເຂົາເປຍກັນແຮງເວີຍດຽວນີ້ ມັນບໍ່ຄືແລກໆ ຈະວ່າບໍ່? ງາມບໍ່? ບໍ່ຂາຍເທົ່າ ຖ້າໄດ້ເງິນມັນລົງກັນບໍ່? ປງຮ່າງກ່ອນ ແປງຮ່າງແລ້ວຊອກຊື້ຊັ້ນມາວາງໄວ້ເທື່ອນ້ອຍກ່ອນ. ມື້ອື່ນໄປຊຽງມີ ກັບແຕ່ຊຽງມີມາແລ້ວຂ້ອຍຊິໄປຫາໄອ້ອົ້ນລະ ມັນຕ້ອງໄດ້ຫາໄມ້ກໍ. ວັນທີ 1 ຕ້ອງໂອນເງິນ. ໂອ້ ບໍ່ແມ່ນຫາໄມ້ ຕ້ອງໄດ້ສັ່ງບລັອກ. ມື້ອື່ນນີ້ຕ້ອງໄດ້ໂອນເງິນ ວັນທີ 1 ນີ້ຕ້ອງໄດ້ໂອນເງິນໃຫ້ພະນັກງານຂົນສົ່ງ. ບໍ່ຢ້ານ. ທຸກຄົນຖາມເລື່ອງຂົນສົ່ງເປັນໃດ ມື້ອື່ນຊິອັບເດດໃຫ້ເບິ່ງເດີ. ມື້ອື່ນຊິໄປຂົນສົ່ງທຸກຄົນ ແຕ່ວ່າເບິ່ງຈາກສະພາບແລ້ວມັນບໍ່ຮູ້ຊິເປັນຈັ່ງໃດກັນ. ເອົາໂຕ້ໄປນຳຫວາ? ເອົາໄປຫວາ? ຂ້ອຍກໍບໍ່ຢາກເອົາໄປຫັ້ນລະ ແຕ່ວ່າ ເອົາໄວ້ນຳແມ່ ຄືຊິຫຍຸ້ງ. ອາຈານຊິເອົາບໍ່ລະ? ບໍ່ເອົາກໍໄດ້ເອົາລະ ຜູ້ດຽວອົດເອົາ. ເຮົາໄປມັນແຮ່ງຊິຫຍຸ້ງ ຄັນເອົາໂຕ້ໄປນຳນະ ຫຍຸ້ງອີ່ຫຼີນີ້ກໍ ຫຍຸ້ງແທ້ຫຍຸ້ງວ່ານີ້ແຫຼະ. ເຈົ້າກໍບໍ່ໄດ້ເຮັດຫຍັງເລີຍ. ໃຫ້ບັກໂຕນຫັ້ນມາຢູ່ນຳແມ່ຈັນ. ບໍ່ໄຫວກໍ. ໂອ້ ດຽວນີ້ແພັກງາມເນາະ ນີ້ ໂອ້ ຄຳແພັກ ແພັກແບບໄດ້ແໜ້ນດີ. ມີມີດໄປຕັດຫວາ? ມີເອີ ໄປຕັດນະ. ວ້າ ວ່າຊິຂະຫຍາຍຮ້ານກະຈັກຊິເກີດຍາມໃດແຫຼະທຸກຄົນເອີຍ. ອັນໃດກະໄດ້ໃຊ້ທຶນເນາະ ອູເນາະ. ໃຊ້ທຶນວ່າຊັ້ນ ໄດ້ໃຊ້ທຶນບັກຫຼາຍໆ. ຕັ້ງໃຈອັນນ່າ ເຫັນແມ່ນັ້ນເວົ້າຄວາມເປັນຕາຟັງເນາະ. ດຽວເຮົາລອງໄປສຶກສານຳຕິກຕັອກເບິ່ງຫຍັງອີກເບາະ ເບິ່ງຕິກຕັອກຢູ່ໄທເບິ່ງອີກ. ເຂົາກໍບອກວ່າບໍ່ຕ້ອງລົງທຶນຫຼາຍ ບໍ່ຕ້ອງຄິດຫຼາຍ ມີຊື້ມາເທື່ອລະສອງສາມອັນ ສີ່ຫ້າອັນ ມັນກໍເພີ່ມຂຶ້ນ ເພີ່ມຂຶ້ນ ເຂົາບອກເຂົາວ່າ. ຕ້ອງໄດ້ເຮັດຊັ້ນວາງເຄື່ອງໃໝ່ ແລ້ວກະ ຊື້ມາເທື່ອລະສີ່ຫ້າອັນ ເຂົາວ່ານະ. ຄັນໂຕເດີມມັນໄດ້ຂາຍດີ ໂຕເດີມມັນໄດ້ນີ້ແຫຼະ ຈະຄ່ອຍເພີ່ມ. ຊັ້ນວາງເຄື່ອງໃໝ່ແມ່ຈັນນີ້ເດ້ ເຮົາເອົາອອກຫວາ ຫຼືຊິເອົາໃສ່? ເອົາອອກ ເອົາອອກ ບໍ່ເອົາ ເຂົາບໍ່ເອົາມາວາງຂາຍເຄື່ອງເລີຍ. ແຕ່ຄັນເອົາໄວ້ຫຼັງໆນະ ຂ້ອຍກໍໂອເຄຢູ່ກໍ ເອົາໄວ້ບ່ອນເກົ່າມັນຫັ້ນນະ. ແຕ່ວ່າເຮົາເອົາມາໃຊ້ງານເປັນອັນນ່າ ເປັນອັນວາງອັນອື່ນເອົາຫັ້ນນະ ເອົາໄວ້ຫັ້ນແຫຼະ ຂ້ອຍວ່າ. ມີແຕ່ວ່າເອົາໄວ້ວາງເຄື່ອງທົ່ວໄປເອົາ. ແລ້ວກະສຳລັບຮ້ານນີ້ຕ້ອງໄດ້ເຮັດແບບນີ້ແຫຼະ ຕ້ອງໄດ້ເຮັດອັນນີ້ ຫຼືວ່າຕ້ອງໄດ້ເຮັດໃຫຍ່ກວ່ານີ້ອີກອູ. ເອົາເດີ. ຊັ້ນວາງເຄື່ອງຕ້ອງໄດ້ເຮັດໃຫຍ່ກວ່ານີ້ ສຳລັບວາງເຄື່ອງອັນນັ້ນຫັ້ນນະ. ເຮົາກໍມີພວກຄ້ອນປອນ ພວກຄ້ອນຕີ ຄ້ອນຕີ ແລ້ວກໍໃບອັນນັ້ນ ໃບເຈຍ. ຈົດປະ ຄ້ອນຕີ ໃບເຈຍ. ລອງຈົດຫຼິ້ນໆເບິ່ງແມ ເອົາວາງແລ້ວເອົາມາຈົດໂລດນະ. ແລ້ວກໍໄປສະເລ່ຍວ່າງົບເຮົາປານນັ້ນ ວ່າງົບເຮົາມີເທົ່າໃດ. ເອົາແນວລະ ຄ້ອນຕີກໍເອົາສອງສາມອັນກໍພໍ ຊິໄປເອົາຫຼາຍອີ່ຫຍັງຂະໜາດນັ້ນ. ຄ້ອນຕີເອົາມາຈັກຫ້າອັນ. ແນວລະສີ່ຫ້າ. ຂ້ອຍວ່າມັນຕ້ອງມີຈັກສອງຍີ່ຫໍ້ຫັ້ນນະ ຍີ່ຫໍ້ລະສອງສາມອັນກໍໄດ້. ມັນມີໂຕຄ້ອນຕີລຸ້ນຖືກກັບລຸ້ນແພງຫັ້ນນະອູ ແຕ່ຂ້ອຍມັກຊື້ລຸ້ນແພງເດ້. ລຸ້ນຖືກກະແບບໃຊ້ງານທົ່ວໄປກໍໄດ້ຢູ່ ໄປງັດເຫຼັກງັດຫຍັງກໍກຽມເພອີກ. ເອົາ ຈັກຄູ່ແພັກມັນແລ້ວກ່ອນ ເວົ້າແລ້ວຊິເຮັດ ຊິຈົດເລີຍລະ. ບໍ່ກໍເຮັດເນາະ ອັນ ຄ້ອນຕີ. ຕະປູນີ້ຕ້ອງໄດ້ເອົາມາສະກົວ ຂ້ອຍວ່າ. ຄໍຄວາຍ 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 ແຕ່ພາສາລາວຄໍຄວາຍລະລາຍ. ໄມ້ໂທເນາະ ໄມ້ໂທລະເນາະ. ຄ້ອນຕີ ກະແຈ ໄມ້ແມັດ ໄມ້ແມັດ ຕາລະບິດ. ຕາລະບິດຫວາ ຕາລະບິດນຳກໍໄດ້ໄປ ຕາລະບິດວ່າຊັ້ນ. ພາສາໄທເອີ້ນໄຂຄວງ ໄຂຄວງ ຕາລະບິດ ແລ້ວກໍຄີມ. ອັນນີ້ຊິໄວ້ຈົດອັນ ພວກອັນນ່າ ຂໍ້ຕໍ່ທໍ່ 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 PVC ຕ້ອງມີ ອັນນີ້ສຳຄັນ. ຄັນເຮົາເອົາ ເຮົາກໍຕ້ອງມີແບບຂໍ້ຕໍ່ທໍ່ອັນນ່າ ທໍ່ 18 ຄົນໃຊ້ທົ່ວໄປ ແລ້ວກໍທໍ່ 20 ທໍ່ 20 ນີ້ເອົາມາສ່ວນໜ້ອຍ 18 ນີ້ເອົາມາເອົາຫຼາຍ ແລ້ວກໍ ອັນເດ ຂ້ອຍຊິໄປຊື້ເຄື່ອງກະເສດຂ້ອຍເດີ ບົວຫົດນ້ຳ. ມັນຕ້ອງຈົດມາໄວ້ຫັ້ນແຫຼະ ຫຼາຍອັນເຕີບຫັ້ນແຫຼະ. ບົວຫົດນ້ຳ ແລ້ວກະສ່ວນຫຼາຍເຂົາໃຊ້ຢູ່ບ້ານເຮົາມີອັນດຽວ ມີບົວຫົດນ້ຳ ແລ້ວກະມີອັນຖູຫ້ອງນ້ຳ ໄມ້ຖູຫ້ອງນ້ຳ ອັນປ້ຳຫັ້ນນະ ອັນປ້ຳ. ຄັນເຮົາເຮັດ ເຮົາຊິເຄຍພວກອັນນ່າ ປຸຍໄປໄວ້ໃສວະ? ຫຼັງ ເອົາອອກໝົດ ບ່ອນແຕ່ງກິນກັບ ໃຈຂ້ອຍນະ ຂ້ອຍຢາກເຮັດ ຢາກເຮັດຂະໜາດ ຢາກເຮັດນ້ຳຫ້ວຍໃຫ້ມັນແລ້ວ. ລະສົມມຸດວ່າເຮັດອັນນ່າ ເຮັດບ່ອນຂາຍເຄື່ອງກໍ່ສ້າງນີ້ ເຮັດຕໍ່ນີ້ເລີຍ ແຕ່ວ່າເຮົາບໍ່ໄດ້ສຽບເຫຼັກໄວ້ເວີຍ ເດີ ຮ້ານນີ້ ໄມ້ຖູຫ້ອງນ້ຳ ແລ້ວກະອັນເດີ ອັນນີ້ແມ່ນສຽມ ສຽມນ້ອຍ ສຽມນ້ອຍ ສຽມໃຫຍ່ ຈົກເນາະ ໝາກຈົກເນາະ. ຂ້ອຍວ່າຕ້ອງໄລ່ໄປເທື່ອລະອັນ ອູ ຕ້ອງໄລ່ເທື່ອລະປະເພດ ອູ ຈະຊິມາຈົດລົວໆ ອັນນີ້ບໍ່ໄດ້. ມັນຕ້ອງມີພວກເຄື່ອງໃຊ້ໄຟຟ້າ ພວກອຸປະກອນອັນນ່າຊ່າງ ໂອ້ ມັນຈຶ່ງລະອຽດ. ອຸປະກອນການກະເສດ ເຈົ້າຊິມາຈົດລວມໆ ກັນອັນນີ້ບໍ່ໄດ້. ຈົດໄວ້ລວມໆ ກ່ອນ. ມັນຊິຄິດບໍ່ອອກຫຼາຍ ເວລາເຮົາຄິດໄປແລ້ວມັນເລີຍໄປເລີຍ. ເອົາເລື່ອງເຄື່ອງໄຟຟ້ານີ້ມີຫຼາຍເດ້ ພວກປັກໄຟ ແລ້ວກະອັນນ່າ ຕົວຊຸບ ພວກຫົວສຽບຫຍັງວະນີ້ນະ. ເຄື່ອງໄຟຟ້າເອົາເຂົ້າບໍ່? ໝໍ້ແດງ ໝໍ້ຫຸງເຂົ້າ. ໝໍ້ແດງ ໝໍ້ຫຸງເຂົ້າຫວາ? ອັນ ມີກະດີຈັກໜ້ອຍໜຶ່ງ. ມີແນວລະອັນ. ໂອ້ ຈົດ ບໍ່ຟ້າວຈົດກະໄດ້ ຫຼືວ່າຈົດໄປເລື້ອຍໆ ຈົດຫຼິ້ນໆ ກະໄດ້. ທີ່ຈິງນັ້ນເອົາພວກນີ້ມາຂາຍ ໄດ້ຂາຍອັນນີ້ ພວກໄມ້ແມັດ ຕະລະບິດ ຄີມ ທໍ່ຕໍ່ ສຽມນ້ອຍ ຈົກ ມີດ ພ້າ. ສິ່ງທີ່ວ່າມັນໄດ້ຂາຍດີນີ້ ໂຕນັ້ນ ອັນນ່າ ໃບຕັດ. ໃບຕັດ. ໃບຕັດເຫຼັກຫັ້ນນະ ແລ້ວກະໃບລັບ. ພວກນີ້ມັນຊິໃຊ້ແລ້ວມັນໝົດ ໃຊ້ແລ້ວມັນໝົດ ໃຊ້ແລ້ວມັນໝົດຫັ້ນນະ. ມັນຊິໄດ້ຂາຍດີ. ໂອ້ຍ ມີຫຼາຍອູ ແທ້ເດ້ ດີແທ້ນະ ເຮົາເຂົ້າໄປຮ້ານເຄື່ອງໄຟຟ້າແລ້ວເຮົາຈຶ່ງຈົດ ຈົດເທື່ອລະອັນ ຈົດເທື່ອລະອັນໄປ. ແລ້ວກະພວກອັນນ່າ ທໍ່ກະເປັນຕາເອົາມາກໍທໍ່ນະ ພວກທໍ່ 18 ຫັ້ນນະ ເຂົາເຈົ້າມາແລ່ນຫ້ອງນ້ຳນະ. ແຕ່ວ່າຄັນບໍ່ມີກະບໍ່ຈຳເປັນ ເທື່ອກະບໍ່ເອົາ ເທື່ອກະໄດ້ ແຕ່ຄັນຈຳເປັນແທ້ກະເອົາມາກະດີ. ເອົາມາຈັກອັນນ່າ ຂ້ອຍຢາກເຄຍໝ່ອງແຕ່ງກິນນະ ອອກໄປເອົາຕູ້ເຢັນນະ. ເອົາມາຈັກ 10 20 ເສັ້ນໄວ້. ຕູ້ເຈົ້າເອົາມານີ້ກໍເອົາອອກໄປ ອັນໃດກໍເອົາອອກໄປ ໃຫ້ມັນເປັນບ່ອນຂາຍເຄື່ອງໝົດນະ. ໂຕະຫີນ ເອົາໂຕະຫີນ ເອົາຫຍັງອອກ ມັນກະຫຼາຍຢູ່. ຄອກອອໂຕ້ກະໄດ້ເອົາອອກກໍ ຈົ່ງແຕ່ຄອກອອໂຕ້ ອອໂຕ້ຢູ່ເທົ່ານັ້ນ ແລ້ວກະຢ່າເລີຍ ໃຫ້ເປັນບ່ອນຂາຍເຄື່ອງໝົດນະ. ຕູ້ຢອກ ຕູ້ເຢັນ ຕູ້ເດີອອກໄປໝົດນະ. ຂາຍອອກແລ້ວກະແດກເດ້ ອັນຕູ້ນ້ຳມັນກະໄດ້. ນີ້ຂາຍອອກແລ້ວກະແດກ. ຂາຍອອກຊີ້ນະ. ໂອ້ຍ ຕູ້ນ້ຳຫັ້ນນະ ເຮົາເຮັດຖານຮອງພື້ນ ແລ້ວເຮົາກະສຽບກິນກະໄດ້ຄືກັນ ບໍ່ໃຫ້ມັນຕິດພື້ນຫັ້ນນະ. ດຽວບໍ່ແລ້ວຊິເຮັດອັນນ່າ ເຮັດຫຍັງຮອງກ່ອນ ເຮັດແນວຮອງໃຫ້ມັນ ມັນກະບໍ່ຊອດແລ້ວຂ້ອຍວ່າ. ເອົາກຽດເອົານີ້ອອກໄປໝົດນະ ແລ້ວກະເພື່ອມັນເປັນບ່ອນຂາຍເຄື່ອງທັງໝົດ. ເບິ່ງດູ ສິ່ງທີ່ຈະຕ້ອງເຄຍນີ້ມັນຫຼາຍອັນຢູ່. ລົດນີ້ກະຕ້ອງໄດ້ຍ້າຍ ໂອ້ ຕ້ອງໄດ້ມ້ຽນແຖວນີ້ຢ່າງໃຫຍ່. ແຕ່ວ່າອັນນີ້ນີ້ ປຸ໋ຍນີ້ຄືຊິຍ້າຍບໍ່ໄດ້ຕິບໍ? ມັນເປັນຂອງທີ່ແບບວ່າຕ້ອງຍົກຂຶ້ນລົດ. ເນຍ ໂດຍ ສົມມຸດວ່າເຮົາໄດ້ອັນນັ້ນມານະ ມັນກະກວ້າງຢູ່ພື້ນທີ່. ພວກນີ້ຫັ້ນ ຈະໄປໄວ້ໃສວະໝ່ອງນີ້ ເພາະວ່າເຂົ້າເອົາໄປໄວ້ແຈນີ້ລະ ເຮົາເຮັດ ໂຕນັ້ນນະໄວ້ຫັ້ນແຫຼະ ໂຕນັ້ນຫັ້ນນະ. ພວກນ້ຳມັນຫຍັງເອົາໄວ້ຫັ້ນຄືເກົ່າຫັ້ນແຫຼະ. ແຕ່ວ່າເບຍນີ້ຕ້ອງຍ້າຍມາໄວ້ຕໍ່ກັບນ້ຳນີ້ ຕິດໆ ກັນ ໂຊນດຽວກັນເບິດ. ລະໝ່ອງນີ້ເລີຍເປັນສູນອັນນັ້ນໝົດເລີຍ. ເຮົາເຮັດເປັນ ຕູ້ລຳໂພງຫຍັງເອົາໄວ້ ເອົາໄປລຸ່ມເຮືອນພຸ້ນເບິດ. ໄປລຸ່ມໝົດນະພວກນີ້ນະ. ລະເຮົາເຮັດອັນ ເຮັດເປັນຊັ້ນວາງເຄື່ອງແບບນີ້ນະ ໃຫ້ມັນລຽງໆ ຊີ້ລະ ວາງໆໆໆ ຫັ້ນນະ. ແມ່ນ ໝົດເລີຍ. ຮ້ານເຮົານີ້ຄັນເຮັດນີ້ຫຼາຍ ຫຼາຍອີ່ຫຼີ. ເອົາໃຫ້ເປັນໂຊນເດ້ ໂຊນເຮົາຂາຍ. ແຕ່ວ່າມັນຕ້ອງມີເງິນ ຂ້ອຍວ່າຕ້ອງມີເງິນຈັກກະ 100 ລ້ານ ຂ້ອຍວ່າມັນຈຶ່ງຄັກນະ. ໂອ້ຍ ລົງທຶນເທົ່າລະໜ້ອຍກ່ອນ ເຈົ້າອັນມັກຈັ່ງໃດເຮັດອັນໃດລະປຸບໆໆໆ ປຸບໆໆໆ. ເຈົ້າຄິດເບິ່ງ ຊົ່ວຊິເຮັດອັນນ່າ ຊັ້ນວາງເຄື່ອງ ຊົ່ວຊິອັນນັ້ນ ມັນຕ້ອງມີປະມານນັ້ນແຫຼະ. ບໍ່ຮອດນັ້ນກະໄດ້. ບໍ່ຮອດກະໄດ້ຄືກັນ ແຕ່ວ່າມັນກະຕ້ອງມີປະມານນັ້ນຈຶ່ງດີ. ຖ້າເຮົາຊິຮອດ ຖ້າເຮົາຮອດກະບໍ່ໄດ້ຂາຍເທື່ອ ຄືລາວວ່າ ໄປເຫັນລະຊື້ມາ ໄປເຫັນລະຊື້ມາ ນັ້ນເອົາດີກວ່າ. ຈັກຊິໄປຊື້ໃສຮູ້ເນາະ. ໄປຂາຍເຄື່ອງກ່ອນໄປ. ຫຍຸ້ງ ຫຍຸ້ງທຸກຄົນ ຫຍຸ້ງແທ້ຫຍຸ້ງວ່າ ຈັກຊິອັນໃດຕໍ່ອັນໃດກ່ອນ. ຂາຍເຄື່ອງກ່ອນແມ. ເຮັດໂຊນຂາຍຕະປູນີ້ເນາະ. ມີເຫຼັກຕະປູລະຮ້ານເຮົາ ມີແຕ່ລົດ. ແຕ່ວ່າໂຫ ມີພວກຄ້ອນຕີ ບໍ່ມີແຕ່ຄ້ອນຕີຫຍັງ ເອົາໄວ້ນີ້ກະໄດ້. ຈັກຊິຂາຍເຄື່ອງຊິດເບັດຊິດກ້າງໄປ ກະພໍໄດ້ຂາຍຢູ່ ແຕ່ວ່າບັດຮອດຍາມຊິດເບັດ ໂຕຊິເອົາມາລົງອີກ ພວກອັນນ່າ ເຫຍື່ອປານີ້ກະໄດ້. ແຕ່ວ່າອັນນີ້ມັນຖືກແດດນະທຸກຄົນ ມັນຖືກແດດມັນເລີຍສີຕາຍໄປ ແລ້ວມັນກະບໍ່ ມັນເສື່ອມຄຸນນະພາບໄປເນາະ ພວກເຫຍື່ອອາຫານນີ້ກະໄດ້. ອັນທີ່ເອົາມາກະບໍ່ໄດ້ຂາຍກະມີເນາະ ສ່ວນຫຼາຍກະມີແຕ່ຫຼິວໄດ້ຂາຍ ເຫຍື່ອນີ້ກະໄດ້. ດຽວບັດແລ້ວໂຕຊິຊື້ພວກນີ້ໄປຊິດຈະເບິດຊະ ຫຼືຊິເອົາມັນໄປຊິດເນາະ. ສີດເທົ່າໜ້ອຍເທົ່າໜ້ອຍໄປໃຫ້ມັນເໝິດໄປ ແລ້ວກໍຊິເອົາອັນໃໝ່ເຂົ້າມາ. ດອກໄຟນີ້ກະ ແລ້ວກໍເອົາມາໄວ້ນີ້ ໄວ້ໄດ້ຂາຍໄປ 2 ລ້ານປາຍ. ຫຍຸ້ງຍາກທຸກຄົນເນາະ ຄັນວ່າບໍ່ເລືອກຊິນັ້ນກໍໄດ້ ໂຕເປັນມັດເປັນມັດຫັ້ນເດ້ ຂ້ອຍມັດໄວ້ຫັ້ນເບິດລະ. ແຕ່ວ່າເຮືອນຄົວກໍຈະແຄບໂພດເວີຍ ແຄບແທ້ແຄບວ່າ. ຄູຄຳ ຂ້ອຍວ່າເຮືອນຄົວເຮົາແຄບໂພດນະ. ແຄບກໍເຮັດແຕ່ໝໍ້ແຕ່ງກິນແລ້ວກໍຢ່າລະບໍ່. ແຄບແທ້ແຄບວ່າ. ຄັນເຮົາເອົາຫຍັບອອກ ບໍ່ໄດ້ແລ້ວນະ ແຄບໂພດເນາະ. ຕໍ່ໄປທາງຫຼັງພຸ້ນອີກບໍ່ຂ້ອຍ ຈະວ່າບໍ່? ຕໍ່ໃຫ້ມັນຍາວໄປຈົນສຸດເຮືອນ. ສ່ຳນັ້ນແຫຼະ ໃຫ້ເຂົາຢູ່ສ່ຳນັ້ນແຫຼະ. ເຮົາເອົາທຶນມາແຕ່ໃສວະ? ໂອ້ ມັນຮັກມີດອກ. ໃສຈະວ່າຊິບໍ່ລົງທຶນຫຍັງລະປີນີ້? ຈັກແຫຼະ ຄືວ່າຊິບໍ່ລົງທຶນ ກໍພັດອັນເດີເຮັດເອົາເດີມາຂາຍ ກໍພັດວ່າໄດ້ຂາຍ. ເຄື່ອງກໍ່ສ້າງນີ້ ຂ້ອຍວ່າເອົາມາມັນບໍ່ບູດ ມັນບໍ່ເນົ່າ. ພວກທໍ່ PE ພວກທໍ່ PVC ຫຍັງຄືກັນ ເອົາມາ ເຮົາມາໄວ້ມັນກໍບໍ່ໄດ້ເມື່ອຊິເບິດຄຸນນະພາບເດ້. ມັນເອົາໄວ້ເປັນປີ 2 ປີ 3 ປີ 4 ປີກໍໄດ້ ບໍ່ມື້ໃດມື້ໜຶ່ງມັນກໍຕ້ອງໄດ້ຂາຍ ເພາະວ່າມັນເປັນເຄື່ອງຂາຍຢູ່ແລ້ວ ເຄື່ອງເຂົາໃຊ້ປົກກະຕິຢູ່ແລ້ວ. ເວົ້າມາລະໃຈຂຶ້ນໂລດເດ້ທຸກຄົນເດ້. ແຕ່ວ່າທຶນນີ້ ພໍເຮົາຂາຍເຄື່ອງໄດ້ ເຮົາກໍມາຊື້ເຂົ້າ ຊື້ເຂົ້າ ຊື້ເຂົ້າ. ຕອນນີ້ນີ້ຄ່ອນຂ້າງວ່າຫຼາຍເນາະ ໂອເນາະ ເຄື່ອງເນາະ. ຄ່ອນຂ້າງເຕັມຮ້ານເດ້ທຸກຄົນ ບໍ່ແມ່ນຫຼຽວໄປທາງໃດກໍມີແຕ່ເຄື່ອງແຕ່ຂອງຂາຍ ຈັກຊິເຮັດອີ່ຫຍັງຕໍ່ອີ່ຫຍັງ. ມີຮອດຖົງຕອກ ຖົງຕີນ ຖົງມືອະໄລ ມີຮອດໝວກ ມີຮອດນີ້ ມີໄປເບິດທຸກຢ່າງ. ເຫຼົ້າກໍມີ ອັນໃດກໍມີ ປຸຍກໍມີ. ແຕ່ວ່າເວົ້າເລື່ອງຂາຍເຄື່ອງກໍ່ສ້າງນີ້ ຄັນເຮົາບໍ່ທັນມີປູນ ເຮົາກໍບໍ່ຂາຍເທື່ອກໍໄດ້ຄືກັນ. ແມ່ນ. ແຕ່ຄັນເຮົາຕິດຕໍ່ໄດ້ ເຮົາມີບ່ອນວາງ ເຮົາກໍໄປເອົາມາ. ແມ່ນ ເຮັດເທື່ອເລັກເທື່ອນ້ອຍ. ເຮົາຂາຍເຄື່ອງທີ່ວ່າເຮົາບໍ່ໄດ້ຍົກເທື່ອຫັ້ນນະ ເຮົາກໍບໍ່ຮູ້ອັນຢູທູບຊິຢູ່ນຳເຮົາໄປໄດ້ດົນ. ຄືວ່ານາງເອກອັນນັ້ນນີ້ຄືກັນ ກໍແຕ່ກີ້ລາວກໍຊື້ເຄື່ອງເຂົ້າເທື່ອໜ້ອຍເທື່ອໜ້ອຍກໍ ແຕ່ວ່າເຫຼັກນີ້ຕ້ອງມີກໍ ແຕ່ວ່າບໍ່ມີເທື່ອກໍໄດ້ແລກໆຫັ້ນນະ. ແຕ່ຄັນມີກໍດີ ເຫຼັກຄານນີ້ນະ. ຂ້ອຍວ່າຫຼັກໆນີ້ ເວົ້າລະແມ່ນ ໜຶ່ງນີ້ແມ່ນເຫຼັກອັນນະ ເຫຼັກເສັ້ນທີ່ເຮົາໄປເຮັດຄານຫັ້ນນະ. ສອງລະເຫຼັກທີ່ຮັດປອກກັບເຫຼັກຄານຫັ້ນ ຫຼັກໆເລີຍ. ສາມລະຄ້ອນຕີທີ່ຈະຕ້ອງມີນີ້. ສີ່ລະປູນ ສຳຄັນທີ່ສຸດ. ຫ້າລະເຫຼັກຕະປູ. ມື້ໃດເຮົາມ້ຽນຮ້ານ ຫົກລະໄມ້ແມັດ. ນີ້ແຫຼະສຳຄັນເປັນສ່ຳນີ້ນີ້ແຫຼະ. ຈ້າງບອຍມາມ້ຽນເຄື່ອງຮ້ານຊ່ວຍ. ຮະ? ຈ້າງບອຍມາມ້ຽນເຄື່ອງຮ້ານຊ່ວຍ. ໂອ້ຍ ເຄື່ອງສ່ຳນີ້ນີ້ຂ້ອຍມ້ຽນເອງກໍໄດ້. ໂອ້ ຊວນຊິຂົນຕູ້ຂົນເດີນລົງໄປ ຄັນຫາມໂຕະຢູ່ ຊວນຫາມໂຕະນີ້. ຊິມ້ຽນອີ່ຫຍັງ? ຂົນຕູ້ເຢັນ ຂົນເດີນລົງໄປລຸ່ມ. ເຮັດເຮືອນຄົວນີ້ໃຫ້ມັນແລ້ວກ່ອນ. ສັ່ງບລັອກມາອີກ ຊິໄດ້ອັນນະ ເທຄານອີກ. ອັດ ຄືໄອ້ອົ້ນເວົ້າແຫຼະດີລະ ອັນນະ ເທ ອັນນະ ກໍ່ຈົນຈຳເລີຍ. ມື້ວານນີ້ໂຕຍປຶກສາໄອ້ອົ້ນ ໄອ້ອົ້ນວ່າໃຫ້ກໍ່ຈົນຈຳເທິງຫັ້ນເລີຍ ແລ້ວກະຕໍ່ອອກມາທາງໜ້າອີກ ມັນກະຊິໄດ້ພື້ນທີ່ຂຶ້ນມາອີກ ແລ້ວກະເຮັດປະຕູອັດກັ້ນ ມັນກະຊິດີ ມັນກະຊິສະດວກຫັ້ນນະທຸກຄົນເນາະ. ໂຕຍເວົ້ານຳໄອ້ອົ້ນລະ ເລື່ອງເຮືອນຄົວນີ້ ຕໍ່ອອກມາຮອດທາງໜ້າພີ້ເລີຍ ແລ້ວກະຊິເຮັດຫຼັງຄາໃສ່ນີ້ອີກ. ເຮັດຫຼັງຄາໃສ່ນີ້ ແຕ່ວ່າໄມ້ນີ້ຄືຊິໄດ້ຊື້ມາເພີ່ມ. ໂຕຍໄປເຮັດຄອກລົດເບິດລະເດ້ໄມ້. ຄືຊິໄດ້ຊື້ມາເພີ່ມ ແລ້ວກະຊິຕໍ່ອອກມາພີ້ ແຕ່ວ່າມັນກະບໍ່ໃຫ້ມັນຄຸງກັບອັນນີ້ເນາະ ບໍ່ໃຫ້ມັນຄຸງກັບປະຕູໂຕນີ້ ເຮັດໂຕນີ້. ແຕ່ວ່າທາງໜ້ານີ້ຕັນບໍ່ໄດ້ບໍ່? ເພາະວ່າມັນຊິບັງເນາະ ມັນຊິເປັນການປິດເກີນໄປບໍ່ ຫຼືວ່າຢ່າມັນຫວາ? ຄັນເຮົາກໍ່ຕົວທາງໜ້ານີ້ຈົນຕັນຈົນເຕັມໝົດເລີຍ. ອອກມາບໍ່ໂຕະນະ? ອອກມາໄປໃສ? ຈັກແຫຼະ ບໍ່ຮູ້ຊິຈັດ ຂ້ອຍເຮືອນຄົວກໍໄດ້ ນ້ອຍເກີນ. ແລ້ວບັດນີ້ນີ້ເວົ້າເລື່ອງເຕົາໄຟຊີ້ນະ ຄັນ ເອົາແກັບໄວ້ນີ້ບໍ່? ຄັນເຮົາປິດເບິດແລ້ວເວົ້າເລື່ອງເຕົາໄຟເດ້ຊີ້ນະ ຫຼືວ່າເຕົາໄຟບໍ່ໃຊ້ເລີຍ? ຫຼືວ່າເອົາຕາໜ່າງມາອ້ອມເອົາຫວາ? ຮູ້ ຂ້ອຍວ່າເຕົາ ເອົາແຕ່ທາງອັນນີ້ມາອ້ອມເອົາບໍ່? ຂ້ອຍວ່າຄັນວ່າກໍ່ຂຶ້ນໄປຫັ້ນນະ ກໍ່ເຂົ້າໄປ ຂຶ້ນໄປເກືອບຈ້ຳ ຂ້ອຍວ່າ ເພາະບໍ່ໃຫ້ຝົນມັນສາດຫັ້ນນະ ແຕ່ມັນເປັນໄປບໍ່ໄດ້ ຝົນຊິບໍ່ສາດ ຄັນວ່າອັນນີ້ ມັນຕ້ອງເຮັດປ່ອງລະບາຍຄວັນດີໆແຫຼະ ເພາະວ່າເຮືອນຄົວເຮົາມັນຕ້ອງແບບ ມັນມີຄວັນເດ້ ເມື່ອຍເດ້ ເມື່ອຍ ຂ້ອຍກໍໄດ້ ຊ່າງຊິເຮັດໄວ້ແຄບໂພດ ອັນນີ້ເວົ້າບໍ່ໄດ້ໃຊ້ກໍໄດ້ໃຊ້ງານຍ້ອນຂ້ອຍນີ້ ອັນນີ້ກໍໄດ້ ທາງຂ້າງນີ້ກໍໄດ້ ແມ່ນບໍ່? ຄັນບໍ່ແມ່ນຂ້ອຍນີ້ລະແມ່ນບໍ່ໄດ້ໃຊ້ຊ້ຳ ທາງຂ້າງນີ້ກໍໄດ້ ຖິ້ມຢູ່ນີ້ຊື່ໆ ເປັນປ່າຢູ່ນີ້ຊື່ໆ ທາງຂ້າງນີ້ກໍໄດ້ ໄລ່ບໍ່ດີຢ້ານບັກອອໂຕ້ຊິຕົກຊ້ຳ. ໂອ້ຍ ຜູ້ຄຳວ່າຊິບໍ່ລົງທຶນຫຍັງແລ້ວ ຊິບໍ່ເຮັດຫຍັງແລ້ວ ວ່າຊັ້ນເດ ໃຈຂຶ້ນແລ້ວ ບັດນີ້ໄປຟັງເຂົາເວົ້າລະ ໄປຊື້ເຄື່ອງຢູ່ທາງໜ້າທາງທຸກຄົນ ລະເຂົາເຈົ້າເວົ້າໃຫ້ຟັງວ່າ ມາເອົາເທື່ອໜ້ອຍ ບໍ່ໃຫ້ຊື້ໄປຫຼາຍໆບາດດຽວ ເຂົາເຈົ້າວ່າ ມີເງິນລະຄ່ອຍໆຊື້ເຂົ້າ ຄ່ອຍໆຊື້ເຂົ້າ ເຫັນອັນໃດເປັນຕາໄດ້ຂາຍລະກະຊື້ໄປໄວ້ ເທື່ອເລັກເທື່ອໜ້ອຍ ບໍ່ຈຳເປັນຕ້ອງວ່າຕ້ອງມີທຶນຫຼາຍໆລະຈຶ່ງເຮັດ ເພິ່ນບອກ. ຂ້ອຍຕັ້ງເປົ້າວ່າຕ້ອງມີ 200 300 ລ້ານເນາະ ຄິດໄປຄິດມາກະເຮັດ ເວົ້າຄືລາວກະດີຄືກັນ. ເຈົ້າເຮັດຫຍັງນີ້? ໂອ້ຍ ອອກເຮັດຫຍັງ? ເອົາໂຕໃໝ່ຂາຍ. ໂຕເກົ່າເດ້ຊະ? ກໍຂາຍຄືກັນ ກໍຊິແຍກອອກ. ເພື່ອຫຍັງວະ? ເບິ່ງແມ ສ່ວນຊິຈັດຮ້ານແລ້ວ ສ່ວນຊິເຮັດອີ່ຫຍັງພຸ້ນນະ ຝຸ່ນນະ ບໍ່ທຳມະດາເລີຍ. ອັນນີ້ກະຕ່າມີຫຍັງອັນນີ້? ຄັກແລ້ວແມ່ນບໍ່? ຊັ້ນວາງໂຕນີ້ຄັກແລ້ວແມ່ນບໍ່? ເພາະວ່າຕົ້ນຕານເຮັດໃຫ້ຫວາ? ຂ້ອຍຊື້ເຫຼັກໄປ. ແລ້ວເຈົ້າເອົາກະຕ່າໄປໃຫ້ລາວຫວາ? ລາວຄືຮູ້ອັນກະບ່ອນວາງແທ້. ຂ້ອຍໄປຊອກກະຕ່າຢູ່ຕະຫຼາດ ແລ້ວຂ້ອຍກໍເອົາມາວາງ ວາງ ວາງຊ້ຳ. ຂ້ອຍວ່າບໍ່ ເຮັດກະຕ່ານີ້ໃຫ້ມັນໄດ້ສາມອັນນີ້ ແລ້ວຂ້ອຍວ່າ ເຮີ້ຍ ມັນເປັນທັນ ເປັນທັນແນວນີ້ ຂ້ອຍກໍໄປເອົາຢູ່ໃນຕິກຕັອກຫັ້ນ ໃຫ້ລາວເບິ່ງ ເບິ່ງແລ້ວເບິ່ງອີກ ຂ້ອຍກໍ ເຮັດກໍໄດ້ຢູ່ເນາະ ຄັກຢູ່ລະຕົວະ ລາວເຮັດນີ້ກໍໄດ້ເນາະ. ເອົາ ແລ້ວຂ້ອຍເອົາແບບໃຫ້ເບິ່ງເນາະ ລາວເບິ່ງບາດດຽວລາວກໍເຂົ້າໃຈເລີຍ. ເຈົ້າຄິດບໍ່ໄດ້ວ່າຂ້ອຍຊິເຮັດແບບນີ້? ຫື? ເຈົ້າຄິດບໍ່ໄດ້ວ່າຂ້ອຍຊິເຮັດແບບນີ້ເປັນ? ຂ້ອຍຊິຄິດໄອເດຍນີ້ອອກ. ເຈົ້າຄິດຊະບໍ ຫຼືເຈົ້າເບິ່ງຂອງເຂົາ? ເອົາ ຂ້ອຍເບິ່ງຂອງເຂົາເດ້. ແໝ. ເອົາ ກໍເບິ່ງຂອງເຂົາ ບາງຄົນ ແຕ່ວ່າກໍຄັກຢູ່ ຍອມຮັບຢູ່ວ່າຄັກ. ຊັ້ນວາງໂຕນີ້ ແລ້ວກໍໂຕອັນນະ ວາງອັນນະ ແຊມບູ ວາງແຊມພູ ວາງອັນຢາສະຫັ້ນນະ ຄັກຢູ່ ໂຕນີ້ນີ້. ກັອບປີ້ເຂົາບໍ່ເບິດ. ບໍ່ຄຳໄປກັອບປີ້ເຂົາບໍ່ເບິດ. ບອກຂ້ອຍວ່າ ຊິເຮັດທຸລະກິດສະໄໝນີ້ນະ ບໍ່ຕ້ອງຄິດໃຫ້ມັນຫຍຸ້ງຍາກດອກ ມັນວ່າຊີ້ແຫຼະ. ກໍແມ່ນເດ້. ໃຜເຮັດຫຍັງກໍເຮັດຕາມໂລດ ມັນວ່າເດ້. ເຂົາໄດ້ຂາຍ ເຮົາກໍໄດ້ຂາຍ ມັນວ່າຊີ້ແຫຼະ. ໄປເບິ່ງບ່ອນທີ່ເຂົາຈະເລີນໄວ້ກ່ອນຫັ້ນນະ ບ່ອນທີ່ເຂົາຈະເລີນ. ຍາກວ່າຊິເຮັດແນວໃດໃຫ້ມັນແຕກຕ່າງ ເຮັດຄືກັນຫັ້ນແຫຼະ ມັນວ່ານະ. ແຕ່ວ່າຊິເຮັດວິທີການດຶງລູກຄ້າມາຊື້ຂອງເຮົາ ມັນວ່າຊີ້ເດ້. ໄປຟັງພິມລີພາຍເວົ້າ. ອັນຊັ້ນວາງ ອັນນັ້ນນະ ວິທີການລຽງຂອງ ເຂົາລຽງຈັ່ງໃດໃຫ້ມັນງາມ ກັອບປີ້ແມ່ງໝົດເລີຍ ມັນວ່ານະ. ຄືວ່າເນາະ ໄອເດຍໃຜ ອັນຄວາມຄິດໃຜຄວາມຄິດມັນເນາະ. ບາງຄົນກໍຕ້ອງຫາຈຸດແຕກຕ່າງເນາະ ກໍຕ້ອງແຕກຕ່າງອີ່ຫຼີວ່າ ພິມລີພາຍກໍແຕກ ແຕກຕ່າງເລື່ອງການຂາຍ ລາວເວົ້າຫັ້ນນະ. ແຕ່ເວົ້າເລື່ອງການຈັດຮ້ານຫຍັງກໍກັອບປີ້ມາກໍໄດ້ ບໍ່ເປັນຫຍັງດອກ. ເລື່ອງການ ອັນນະ ຂາຍຫຍັງກໍຕ້ອງແຕກຕ່າງ ຫາຈຸດເດັ່ນຂອງຕົວເອງໃຫ້ມັນໄດ້. ແຕ່ລະຄືນນີ້ ແຕ່ລະມື້ໄດ້ຈັດກໍທຸກຄົນ ຈັດນັ້ນຈັດນີ້ ມ້ຽນໃຫ້ມັນງາມໆ ປັດຝຸ່ນ ປັດຮ້ານ ຕົວຊິລະອຽດບໍ່ແມ່ນທຳມະດາ. ຜູ້ຄຳ ຂ້ອຍວ່າເຮົາແຍກສຳມະໂນຄົວມາ ແລ້ວເຮົາຢືມທະນາຄານເພີ່ມອີກ ກູ້ທະນາຄານມາເຮັດ. ໂອ້ຍ ໝົດຫ້ວຍກ່ອນນີ້ ຊິເບິດແລ້ວເດ້. ເບິດຈັ່ງໃດ? ເບິດແລ້ວເຈົ້າກໍເຮັດໃໝ່ ເບິດແລ້ວເຈົ້າກໍໃສ່ໃໝ່ຢູ່ ມັນຊິເບິດຈັ່ງໃດຫ້ວຍຫັ້ນ? ໂອ້ຍ ຮັລໂຫຼ ເຂົາເວົ້າ ມັນຈະໝົດໄດ້ຍັງໄງ? ຮັລໂຫຼ ເຈົ້າໄປຊື້ມາອັນເທົ່າໃດກະຕ່ານີ້? ອັນນີ້ຫວາ? ໜ່ວຍໜຶ່ງ 5000 ເອີ ຖືກແທ້ ໜ່ວຍໜຶ່ງ 3000. ປ້າ ຄືຖືກແທ້. ຂ້ອຍຕົກໃຈ ຂ້ອຍວ່າຍັງວ່າຖືກແທ້ ຂ້ອຍບໍ່ຕໍ່ຈັກບາດ. ຖືກແທ້ຖືກວ່າ ຄືບໍ່ຊື້ມາຫຼາຍໆຊັ້ນນະ? ໂອ້ຍ ຊື້ມາກໍບໍ່ໄດ້ໃຊ້ເດ້ ຊື້ມາຫຼາຍ ເຂົາ ພວກກະຕ່າເຂົາໝາກໄມ້ຫັ້ນນະ. ເຂົາວ່າຊື້ອັນ 10 ພັນ ເຂົາກໍຍັງຊື້ຢູ່ເດ້. ຂ້ອຍກໍວ່າຊັ້ນ ຂ້ອຍກໍວາງງົບໄປ ອັນ 10 ພັນ 20 ພັນ ຂ້ອຍກໍຍັງຊິຊື້ຢູ່ເດ້ນີ້. ແລ້ວໄປແລ້ວວ່າອັນເທົ່າຫັ້ນໜຶ່ງ ຂ້ອຍກໍບໍ່ຕໍ່ຊ້ຳກະ. ໂອ້ ເຈົ້າກໍຕໍ່ກໍໂພດວ່າຕໍ່ກໍໄດ້ ອັນລາຄາສ່ຳນີ້ແລ້ວກໍໄດ້. ຫອມບົ່ວເສື້ອສັ້ນ ເອົາມາ ຄລິບນີ້ໄດ້ຈັດຮ້ານ ແລ້ວກໍໄດ້ຫາວິທີວາງແຜນເລື່ອງການຂາຍນະທຸກຄົນເນາະ ວ່າຊິເຮັດຈັ່ງໃດ. ໂລ 28 ເດີ ເຈືອເດີ. ໂລ 30 ເນາະ ເຮົາຊິຂາຍເນາະ. ໂລ 28. ຮະ 30 ຫວາ? 28. ເອີ 30 ກໍພໍດີ ແຕ່ນັ້ນຫວາ? ຫຶ? ບໍ່ ພໍແລ້ວ ໃສ່ເທົ່ານີ້. ໂຕນັ້ນຈັກຊິຊອກອີ່ຫຍັງມາຂາຍ. ງາມ ງາມດີ ໂຕນີ້ຂອງແທ້. ຊື້ໂຕຖືກຫຼາຍກໍຂີ້ຮ້າຍ ຂີ້ຮ້າຍ. ເອີ ຊື້ໂຕນີ້ກໍງາມດີ ເອົາໄວ້ໄປຂາຍເຄື່ອງ. ເປຍຫວຍມາກໍໄດ້ນະ ມື້ໜຶ່ງ 30 ລ້ານ. ຍັງເຫຼືອຈັກມື້ວະ ເຮົາບໍ່ທັນເປຍ? ສອງ. ອ້າ ມີແຕ່ສອງມື້ນີ້. ເສຍດາຍເນາະ ມື້ໜຶ່ງຂອງອັນແມ່ ທີ່ຄັນແມ່ໃຫ້ຂ້ອຍໃສ່ ກໍຂ້ອຍກໍຊິມີອັນໄດ້ເພີ່ມເນາະ ຕອນຫວຍ 2 ລ້ານຫັ້ນເນາະ. ແຕ່ກໍຊິຈ່າຍໄຫວບໍ່ເຈົ້າວ່າ? ຮອດຍາມນັ້ນເຮົາກໍຈ່າຍໄຫວຢູ່ດີເນາະ. ໄຫວ ໄຫວ ແຕ່ເຮົາກໍບໍ່ມີເງິນສົດຫັ້ນລະ. ຂົນສົ່ງເດ້ ເຮົາຊິເຮັດຈັ່ງໃດ? ລອງປີໜຶ່ງເນາະ ຄັນວ່າບໍ່ໄປບໍ່ມາແລ້ວເຮົາຢຸດເນາະ. ແຕ່ວ່າເຂົາໃຫ້ຈ່າຍຄ່າແຟຣນໄຊສ໌ແລ້ວເດ້ນີ້. ແມ່ນບໍ່? ເຂົາຊິເລີ່ມໃຫ້ຈ່າຍແລ້ວ ຂ້ອຍລະຄິດໜັກຢູ່. ຫຼືວ່າຕ້ອງສູ້ຕໍ່ບໍ? ມາຮອດຂັ້ນນີ້ລະສູ້ຕໍ່ບໍ? ຈັກ ຂ້ອຍກໍລອງປຶກສາ ບໍ່ຍອມແພ້ບໍ? ທຸກຄົນວ່າຈັ່ງໃດກັບຂົນສົ່ງເນາະ? ແຕ່ວ່າຕອນນີ້ນີ້ ຖາມວ່າເລີ່ມເປັນລະບົບບໍ່? ກໍເລີ່ມດີຂຶ້ນເນາະ ອູເນາະ. ການຂົນສົ່ງເຂົາເຈົ້າ ການບໍລິການເຂົາເຈົ້າກໍເລີ່ມໄວຂຶ້ນ ແຕ່ວ່າລະບົບກໍຍັງບໍ່ທັນຊັດເຈນດີເທື່ອ. ເຂົາເຈົ້າຍັງປັບປຸງໄປເລື້ອຍໆເນາະ. ແຕ່ຖາມວ່າມີຄົນໄປສົ່ງບໍ່? ກໍເລີ່ມມີຄົນຮູ້ຈັກເນາະ ອູ ດຽວນີ້ເນາະ. ເລີ່ມມີຄົນເລີ່ມສົ່ງເຄື່ອງສົ່ງຂອງ. ຂົນສົ່ງເຮົາກໍເລີ່ມໄດ້ສົ່ງ. ເຮົາຫັ້ນຢູ່ຫັ້ນລະມັນບໍ່ມີຂົນສົ່ງເດ້ ມັນມີແຕ່ຢູ່ນີ້ ມັນມີແຕ່ອັນ ເຂົາເອີ້ນວ່າມັນມີຕັ້ງແຕ່ອັນຂົນສົ່ງດຽວ ແລ້ວບັດນີ້ເຮົາມີຂົນສົ່ງໄປຫັ້ນ ມັນກໍຄືຊິພໍໄດ້ຢູ່. ມື້ນີ້ ມື້ວານນີ້ຂ້ອຍແຊດໄປຖາມວ່າມີຄົນມາສົ່ງເຄື່ອງ ບໍ່ມີນະເອື້ອຍ. ທົນເນາະ. ແລ້ວບັກໜາວຊ່ວຍຢູ່. ທົນເນາະ ມີນະເອື້ອຍໃຊ່ປະ? ເວົ້າສຽງອັນນັ້ນຊະບໍ? ບໍ່ມີນະເອື້ອຍ. ເອື້ອຍ ມື້ໃດເອື້ອຍຊິມາ? ຖ້າເອື້ອຍມາ ເອື້ອຍຊື້ບິກເຟີດ ແລ້ວກໍປຶ້ມ ແລ້ວກໍບິກມາໃຫ້ນ້ອງແດ່ເດີ. ເອົາໄປເຮັດຫຍັງ? ເອົາໄປໄວ້ຂຽນດິ. ຂຽນຫຍັງ? ຄັນສົມມຸດໄດ້ຝາກເຄື່ອງຫຼາຍ ເວລາເຂົາເອົາເງິນ ເຂົາເອົາມາຈ່າຍເງິນສົດຄ່າ COD ມັນກໍໄດ້ຈົດໄວ້. ລາວກໍຊິຢູ່ດົນຢູ່ຫວາ? ຮະ? ລາວກໍຊິຢູ່ດົນຢູ່ຫວາ ສາວນັ້ນ? ຄັນເຮີເງິນເດືອນລາວທຸກເດືອນ ລາວກໍຊິຢູ່ຫັ້ນລະ. ອັນລາວບໍ່ຢູ່ຍ້ອນບໍ່ເຮີເງິນເດືອນລາວລະ. ເກີດເອົາລ່ອນເຍີມາດູໝົດລະເດ. ໄປເອົາລະໄປ ເຄື່ອງກໍ່ສ້າງ. ດຽວວັນທີ 1 ເນາະ ຊິເປຍຫວຍໃຫ້ມັນຊະນະເຂົາເນາະ. ຈະໄປເອົາ ຫຼືຈະມາວາງແຜນຊື້ອີ່ຫຍັງ? ເອົາເຄື່ອງກໍ ອັນເຄື່ອງໄຟຟ້າ ຊື້ຂໍ້ຕໍ່ ຊື້ຫຍັງມາຂາຍ. ແລ້ວຕົວະ ເຂົາວ່າເຂົາຊິໄປຊື້ຢູ່ໃສລະບັດນີ້? ອອກໄປເລາະແລ້ວຂ້ອຍເບິ່ງ. ໄປວຽງບໍ່? ເລາະຕາມທາງລອງເບິ່ງ ເຫັນຮ້ານໃດໃຫຍ່ໆກໍລອງເຂົ້າໄປເບິ່ງ. ທາງເຂົ້າວຽງຫັ້ນເດ້. ອຸ້ຍ ໄປນັ້ນເອົາ ປາກຊັນເອົາ. ເອີ ປາກຊັນກໍໄດ້ ແຕ່ຂ້ອຍກໍເຫັນເຂົາໄປວຽງເດ້ລະ. ຮະ? ຂ້ອຍກໍເຫັນເຂົາໄປວຽງເດ້ລະ. ເອົາຫຍັງໄອ້? ເອົາຢາສູບໃຫ້ລາວແດ່ ໂອ້ ອາແດງຫວາ? ອາແດງສອງອ່ອງ. ໄປ ປິດຮ້ານຊະບໍ່ ເຮົາກໍໄດ້. 2 ທຸ່ມ ລົດບໍ່ມີລະທຸກຄົນເອີຍ. ມີຢູ່ ດົນໆມີຄັນໜຶ່ງ. ຈະສັ່ງອັນນີ້ມາໃຫ້ຂ້ອຍແມ. ຮະ? ສັ່ງອັນແບບ ອັນນີ້ກິບໆໆໆ ແລ້ວຕິດລາຄາຫັ້ນນະ. ແຕ່ວ່າຄືແບບເຮັດແບບນີ້ ອັນນີ້ລະເຮົາ ກໍດີຄືກັນ ລາຄາຕິດໆໆເສື້ອຫັ້ນນະ. ເອີ ດຽວຂ້ອຍຊິສັ່ງໃຫ້ເດີ. ຂ້ອຍຊິເອົາມາຂາຍອອນລາຍ. ສັ່ງມາເຜື່ອເຈົ້າຫຍັງກໍສັ່ງໃຫ້ເຈົ້າຫັ້ນຕົວະ. ເອີ ສັ່ງໃຫ້ເຈົ້າ ແລ້ວຂ້ອຍຊິເອົາມາຂາຍອອນລາຍເດ້. ເອີ ສັ່ງໃຫ້ຂ້ອຍ ແລ້ວຂ້ອຍຊິເອົາມາຂາຍອອນລາຍເດ້. ຊິສັ່ງຫຼາຍປານໃດລະ? ຈັ່ງແຫຼະ ຂ້ອຍຊິເຮັດອັນລາຄາວ່າ ອັນຂ້ອຍຊິມາເຮັດຄລິບວ່າ ເອີ ແບບຂ້ອຍແພັກໆ ອັນນີ້ຂາຍລະ ອັນນີ້ລາຄານີ້ເດ ຊີ້ຫັ້ນນະ. ຕິດໆ. ຊັ້ນວາງໃຫ້ໄດ້ມິດຈັດຫວາ? ກໍໄດ້ຂາຍມື້ລະອັນສອງອັນ ຄ່ອຍໆໄປ ຂາຍທຸກມື້ ທຸກມື້ມັນກໍອອກດອກ. ອັນເອົາລົງມື້ກີ້ບໍ່ໄດ້ຂາຍຫວາ? ມີແຕ່ຄົນຖາມ ບໍ່ມີຜູ້ຊື້. ແຊັດຖາມຈົນເຕັມ. ໃນຕົນເນາະ ໃນຕົນເນາະ. ຢ່າດອກ ມັນບໍ່ບູດບໍ່ເນົ່າດອກ ຂາຍໄປເລື້ອຍໆ. ແມ່ນແລ້ວ. ຄັນບໍ່ອັນນັ້ນເຮົາກໍມາປະກອບໃສ່ຕົວະ. ບໍ່ລ່ອນດອກເນາະ. ບໍ່ລ່ອນດອກ ຫຼາຍປານນີ້. ແຕ່ວ່າເດືອນ ວັນທີ 1 ນີ້ເອົາແທ້ໆແລ້ວແມ່ນບໍ່? ເປຍຫວຍແຂ່ງໃຫ້ມັນໄດ້ແມ່ນບໍ່? ວັນທີ 1 ເປຍຫວຍສອງມື້ຊ້ອນເລີຍກໍໄດ້ວະ. ໂອ້ ແຕ່ວ່າມື້ກີ້ເຂົາກໍເປຍໜັກຢູ່ເດ້ເນາະ ແມ່ນບໍ່? ມັນເດືອນໜ້ານີ້ເຮົາຄ່າໃຊ້ຈ່າຍຫຼາຍເດ້ນີ້ ເພາະວ່າຫຍັງ? ເພາະວ່າຊິເປັນງານດອງອ້າຍແດ່ ກໍຕ້ອງໄດ້ມັດແຂນອ້າຍອີກ. ໂທ້ ບໍ່ມີເງິນແລ້ວເດ້. ຢ່າ ອ້າຍກໍເອົາເມຍເທື່ອດຽວໜຶ່ງ. ໃຫ້ໄດ້ແຕ່ອໍລ້ານບໍ? ໂອ້ ອໍລ້ານ ເປລ້ານພໍລະ ເປລ້ານ ເປລ້ານ ເນາະ. ຫຼາຍກວ່ານີ້ເຮົາກໍເຮັດບໍ່ໄດ້ແລ້ວເດ້. ໃຈເຮົາກໍຢາກໄດ້ຂອງໃຫ້ລາວຫ້າເດ້ ແຕ່ບໍ່ມີນະ. ມີຫຍັງຂ້ອຍ ເງິນຊິຊື້ອັນຫຍັງກໍບໍ່ມີແລ້ວດຽວນີ້. ເຮົາກໍລົງທຶນຫຼາຍເດ້ ຕັດຊຸດໃໝ່ກໍ 3 ລ້ານເຈົ້ານະ. ໂອ້ຍ ເວົ້າໄປມາຄ່າຊຸດກໍຍັງບໍ່ໄດ້ຈ່າຍເຂົາເທື່ອ. ຄືທຸກແທ້ວ່າ ປາ ຊຸດ 3 ລ້ານນີ້ ບັດນີ້ເສັດ ບັດນີ້ ຄ່າໃຊ້ຈ່າຍເຮົາ. ເຈົ້າເດີ. ຫຶ? ຂ້ອຍຫັ້ນຄ່າເຄື່ອງ. ຂ້ອຍຊິຝາກບັກຕານມາກ່ອນ ໃຫ້ບັກຕານໄປເອົາໃຫ້ ລະໃຫ້ມັນເອົາມາໃຫ້. ມັນບໍ່ໄດ້ມາ ມັນຊິໄປເມືອງເງິນເລີຍ ເຈົ້າບໍ່ຮູ້ຫຍັງ. ບັກກອບກໍຊິໄປນຳມັນຊະບໍ? ບັກກອບມັນຊິກັບມາ. ຝາກບັກກອບມາ. ເຈົ້າຈະໄປຕາງຕໍ່ມັນ ມັນຊິຂຶ້ນລົດຄິວມາຮອດບໍ່ຫັ້ນນະ? ອ່ານໜັງສືກໍບໍ່ຮູ້ຫັ້ນນະ ເຈົ້າຈະໄປກາງຕໍ່ມັນ. ງຶດເນາະ ຄົນເນາະ. ດຽວເຮົາກໍວາງແຜນໄປເລື້ອຍໆ ແລ້ວກະຫວັງວ່າຊິເຮັດໃຫ້ມັນໄດ້ຫັ້ນແຫຼະ. ເຮົາບໍ່ມີແຕ່ການວາງແຜນເນາະ ເຮົາກໍລົມໆກັນໄວ້ເນາະ. ເວົ້າສູ່ FC ຟັງ ແລ້ວໃຫ້ FC ໃຫ້ຄຳແນະນຳແດ່ເດີ. ເປັນໃດຕົວຊິເຂົ້າໄປໄລ່ອ່ານ. ມີເອື້ອຍອັນໜຶ່ງເພິ່ນເປັນ FC ເຮົານະ ເພິ່ນຖ່າຍຮູບ ເພິ່ນຖ່າຍສົ່ງມາໃຫ້ຂ້ອຍເຕັມເລີຍ ວ່າ ເຮີ້ຍ ເຈົ້າໄປຊື້ແບບນີ້ມາຂາຍຢູ່ຮ້ານລາວ ຂາຍແບບນີ້. ຂ້ອຍກໍເຫັນຢູ່ ເຈົ້າເອົາມາໃຫ້ຂ້ອຍເບິ່ງຢູ່. ຮະ? ດຽວທັກລົມລາວອີກ ຢູ່ຫຼາຍນະ ທັກປຶກສາລາວອີກ. ລາວກໍວ່າເອົາແບບນີ້ແບບນີ້ມາຂາຍ ແບບນີ້ແບບນີ້ມາຂາຍ ລາວສົ່ງມາໃຫ້ຂ້ອຍເບິ່ງເດີ ຂ້ອຍເຊີເບິ່ງ. ບັດແລ້ວຈຶ່ງໂທປຶກສາເພິ່ນອີກເທື່ອໜຶ່ງ. ແທ້ກໍຄັນມີບ່ອນໃຫ້ປຶກສານີ້ ເຮົາກໍໄປປຶກສາເພິ່ນອີກວ່າເປັນຈັ່ງໃດເນາະ. ອ່ະ ເອົາໄວ້ເຈີກັນຄລິບໜ້າແລ້ວທຸກຄົນ. ເອົາແລ້ວລະຄລິບນີ້. ໄປລະທຸກຄົນ ດຽວຕົວຊິໄປເບິ່ງ ແລ້ວກໍຊິໄດ້ຈົດລາຍລະອຽດນຳກັນກັບອູ້ນີ້ແຫຼະ. ຕົວຊິນັ່ງຈົດດີໆ ພໍແລ້ວຕົວຊິນັ່ງຈົດເນາະ. ໄປເຈີກັນຄລິບໜ້າທຸກຄົນ. ສູ້ຕໍ່ໄປ ຊີວິດຍັງອີກຍາວໄກເນາະ.